ບ່ອນໃດຍັງບໍ່ມັກ? ໂທລະສັບ ໂທລະສັບໃຜ? ລະລາຍແລ້ວ ບໍ່ ຂາດແລ້ວ. ສຽງກະໂຫຼງຄວາຍກະໂຫຼງງົວ. ບ່ອນແຖວລຸ່ມພີ້ແຫຼະ ບ່ອນນ້ອງນ້ອຍຊິຕິຢູ່ເທິງ ຕິໄວ້ຢູ່ເທິງນີ້ ກະຕິເປັນຕິ. ເນາະ ພີ່ນ້ອງເນາະ ແຕ່ແມ່ຍັງບໍ່ຍອມບາດນີ້ ຕຳຫຸ່ງໃຫ້ໄດ້ເພິ່ນວ່າ ເນາະ ບໍ່ຢາກເດ້ ຕອນພໍ່ຊ່າງກິນຍັງບໍ່ຢາກ ບໍ່ແມ່ນເພິ່ນບໍ່ຢາກກິນພ້ອມຜູ້ບ່າວຈັກບໍ່? ຫຶ? ພໍ່ຊ່າງບໍ່ແມ່ນຜູ້ບ່າວບໍ່? ຜູ້ບ່າວເຈົ້າບໍ່ມາເນາະແມ່ເນາະ? ໂດຍ ຈັກໂມງຜູ້ບ່າວເຈົ້າຊິມາ? ວ່າແມ່ບໍ່? ໂດຍ ໂອ້ຍ 6 ໂມງ. 6 ໂມງ. ໂດຍ. ຟ້າກໍເປັນຕາເຂົ້າເນາະແມ່ເນາະ. ຜັກໝາກຫຸ່ງກໍແຕກລູກຜູ້ພາຍໄປ ຄົນຢ້ານເມຍລະພາບໍ່ເຂົ້າແຕ່ເກົ່າ. ພັນເຫຼັກກໍຢູ່ຫັ້ນ ພັນປຸນກໍຢູ່ຫັ້ນ ກໍຈະພໍຫັ້ນແຫຼະຊັ້ນ. ກິນແພງໆ. ນັ້ນນະ ມັນເປັນແລ້ວໄປຍຳໝາກຫຸ່ງແຫຼະ. ໃຜບໍ່ມີມີດແລ້ວ ບໍ່ມີມີດແລ້ວເບິ່ງນີ້. ໃຫຍ່ ໃຫຍ່ ໃຫຍ່ໂພດບໍ່? ໂດຍ ເມືອ. ຕຳຫຸ່ງກິນແລງພີ່ນ້ອງເນາະ ຕຳສົ້ມ. ໂອ້ຍ ຟັງສຽງຟ້າກໍປອກ ປອກ ປອກ ປອກ. ຄືຊິບໍ່ໄດ້ກິນເນາະ. ໄດ້ກິນຢູ່ ແຕ່ວ່າມັນເຮົາຢາກຊ້າແລ້ວ ຟ້າບໍ່ເຂົ້າ. ໂດຍ. ມັນຢາກໝຸ່ນວ່າຊັ້ນຊະ. ມັນຟ້າເຂົ້າໂພດ. ຟ້າເຂົ້າໂພດເນາະ ຟ້າບໍ່ຊ່າງເນາະ. ໂດຍ. ຈຳມິດ ຈຳມິດເລີຍ. ພໍ່ຊ່າງເພິ່ນຫັນຈັ່ງຊີ້ເນາະ ສາວເນາະ ບໍ່ໄດ້ແມ່ນວ່າຂີດເລັກໆນ້ອຍໆເດ້ພີ່ນ້ອງເອີຍ ຂີດແບບໃຫຍ່ໆເລີຍ. ຄວາມກວ້າງປະມານ 3 ເຊັນ 3 ເຊັນ 4 ເຊັນເນາະ ໄດ້ບໍ່ພໍ່ຊ່າງ? ປະມານ 3 3 ເຊັນເນາະ. ນ້ອຍຫຼາຍກໍມັນບໍ່ແຈ້ງ ມັນບໍ່ເຫັນງາມ. ໂດຍ ແມ່ນແຫຼະ. ມັນງາມ ງາມດີ. ພໍດີໄລ່ມາຮອດເສົາເລີຍເນາະ. ພໍດີເສດບໍ່ເຫຼືອ ເໝາະກັບໝ່ອງເຮົາ. ຄັກອີ່ຫຼີ ຄັກອີ່ຫຼີ ງາມໆ ພີ່ນ້ອງ. ເຮັດແບບຊີ້ກໍທາສີທາຫຍັງເຂົ້າໄປອີກ ພີ່ນ້ອງເນາະ ກັນຂາວກັນນັ້ນເອົາ ງາມໝົດລະ. ຊົມເສື້ອລາຍສີຫັ້ນແຫຼະ. ແມ່ນແທ້ ພີ່ນ້ອງເອີຍ. ຄ່ອຍໄປ ມື້ອື່ນພໍ່ຊ່າງກໍຊິຂຶ້ນມາອີກບໍ່? ມື້ອື່ນຫຼືວ່າບໍ່ໄດ້ຂຶ້ນ? ຂຶ້ນຄືເກົ່າຫັ້ນແຫຼະ. ຖືວ່າ ຝາກແລ້ວມື້ອື່ນ ຝາກຄັນໄດໄດ້ມື້ອື່ນ. ຄັນໄດມາງ່ອຍໃຫ້ເພິ່ນອະນາໄມທາສີເກັບງ່ອຍນັ້ນເດ້. ໂອ້ ໄດພັບຫັ້ນແຫຼະ ໄດທາງຜູ້ໃຫຍ່ໃຈດີເພິ່ນຊື້ໃຫ້ພໍ່ແຕ່ກີ້ ແລ້ວກໍເອົາມາໃຊ້ງານແລ້ວ ມີວຽກມີງານ. ເຖິງເວລາມັນແລ້ວເນາະ. ແມ່ນໆ ໃຊ້ຢູ່ໃນເຮືອນກະມັນງານບໍ່ຫຼາຍ ເຮົາໃຊ້ຢູ່ພີ້ກ່ອນ. ໂດຍ. ມັນກໍງ່າຍໄປໜ້ອຍໜຶ່ງ ມັນມີຄັນໄດອະນາໄມເກັບເຈາະເກັບສີ ແລ້ວມັນທຳ ແມ່ນແຫຼະ ເຮັດງານສູງມັນສະບາຍ. ຂີດເສົາ ແຕ່ງເສົາ ຜູ້ບາງຄົນກໍເອົາບ່ວງຂີດແຈດແລ້ວກໍແລ້ວ. ເພິ່ນເວົ້າເລື່ອງຫຼ່ຽມຄວາມງາມໄກ. ນີ້ເບິ່ງໄກມັນງາມນີ້ ເປັນຫັ້ນເປັນປ້ອງ. ເພິ່ນມັກມັນກວ້າງແລ້ວ. ແມ່ນ. ມັນສ້າງກວ້າງ ຢ່າງນີ້ແລ້ວມັນຈະກວ້າງແນ່. ຄັກຢູ່ ຊີ້ແຫຼະຄັກ. ໄປເຮັດນຳເຂົາກໍມີແຕ່ເຮັດເປັນຮ່ອງນ້ອຍໆ ໃສ່ບົວໄມ້ ແລ້ວມີແຕ່ເອົາກະໂຫຼມາໃສ່ຄັບ. ໂອ້ ລາຄາເພິ່ນບໍ່ທຳມະດາເດ້ ເພິ່ນໃຫ້ກໍດີ. ໂດຍ. ມັນທຳມະດາ ນີ້ບອກທຳມະດາ ຕົກແຕ່ງ. ໂດຍ. ເອົ້າ ເປັນ ເອົ້າ ຢູ່ວ່າບໍ່ໄດ້ກິນລະບາດນີ້. ມັນສ່ຽນບຸບ ຟ້າເຕັ້ນ ຟ້າເຕັ້ນ. ມາກໍຊ່າງບອກ ເນາະ ໃສຊ່າງນັ້ນເຮົາ ຊ່າງຫຼວງ ເຮັດຫຍັງ ເພິ່ນຍັງປ້າຍຢາແນວບໍ່? ຍັງບໍ່ແລ້ວຢູ່. ເຮັດງານທາງໃນເນາະ. ໄປແລ້ວຂູດອອກເລີຍ. ມັນຫວ່າງທາງໃດໜຶ່ງຂູດອອກໂລດ ມັນແຂງມັນຢາກອອກຍາກ ມັນຫຍັງດອກ. ຄັກໆໆໆ ປັນພະແນກກັນເລີຍພີ່ນ້ອງເນາະ. ອັນກະໂຫຼນີ້ກະຢາຍຄັກອີ່ຫຼີ. ຄົນລະສີພີ່ນ້ອງເນາະ ກະໂອເຄຢູ່ ໂຕນີ້ມັນໄດ້ຫຼ່ຽມໃຜຫຼ່ຽມມັນໄປຊີ້ເລີຍນະ. ເຮືອນໜຸ່ມນ້ອຍຢາກເຮັດຍາກໜ້ອຍໜຶ່ງ ຍາກຕົວທີ່ມີຟືນມີໄຟນີ້ແຫຼະ ມີໄຟຟົງໄຟຟ້ານີ້ແຫຼະ ມັນເຮັດຍາກນີ້ແຫຼະ. ບິນຊ້ຳເນາະອັນນີ້ ເຮັດໃໝ່ແລ້ວ ໂບກເຂົ້າໄປອີກ ບໍ່ຍາກດອກ ປູນກໍມີ ເອົາໄມ້ເປັນແບບ. ຄັກແລ້ວ ຄັກແລ້ວນີ້ ຕ້ອງເຕີມນ້ຳກ່ອນເນາະ ພໍ່ຊ່າງເນາະ. ປູນເຮົາກໍປູນເຈັກໃສ່ ມັນໄດ້ຟອກມັນກ່ອນເນາະ. ມັນແຫ້ງບໍ່ຄັກ ມີສ່ວນ ເຖິງເຖົ້າແມ່ແລ້ວກໍຕອກ ຕອກ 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 ນີ້ ໄດ້ຜ່ານລູກເອີຍ ຄົມກິບ ຈຳມິດ ຈຳມິດເລີຍ. ຜ້າພໍ່ຊ່າງ ເຮີ້ຍ ໂຄກສາກບາດນີ້ ປະມານໄດ້ແລ້ວກະ ຍັງບໍ່ທັນ ໂອ້ຍ ໂອ້ ເອົາໄວ້ໃຫ້ພັນລາວບໍ່ພັນ ເອົາຕົວນັ້ນລາວວ່າມັນຈັ່ງສະບາຍ ແຕ່ມັນໃຫຍ່ ມັນບໍ່ບາດເຮົາ ບໍ່ ບາດລາວເວົ້າຕິ ຄາວດຽວກໍຮ້ອນດຳ ຫາພອກບໍ່ເຫັນກິນແລ້ວພອກ ແຊບບາດນີ້ ອະລ່ອຍ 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 ຢາກແຮງ ຄືຊິຢາກແຮງເຕີບແຫຼະ ໄປເຂົ້າໄປ. ເອົາໄມ້ໃສ່ເປັນແບບ ແລ້ວກໍຂີດໆເອົາເລີຍ ມັນຈັ່ງສະເໝີນະເນາະ ມັນຈັ່ງບໍ່ສະເໝີ ມັນຊິມີຕົວກວ້າງຕົວຫ້ອມຫັ້ນນະ ເປັນກະວັກກະວຳ. ຕັດເສດກະໂລເນາະ ຜູ້ຊ່າງເນາະ ແມ່ນມັນເນາະ ນິບໃສ່ເລີຍໂລດ ຢາກໃຫ້ມັນເຫຼື້ອມເນາະ ບາດນີ້ ຄືວ່າເຮົາບຸກບໍ່ໜາປານໃດເນາະ ມັນຊິຂຶ້ນພຽງກັນເລີຍ ມັນໄປຕິດກະໂລແທ້ນະ. ໂອ້ ຊິທາສີໃຫ້ມັນຄັກເນາະ ຄັກເລີຍບາດນີ້. ເປັນຈັ່ງໃດບາດນີ້? ວ່າດອກ ບໍ່ທັນກິນກໍເຜັດກ່ອນແຫຼະເນາະ ໂອ້ດອກ ເຜັດຕອນບໍ່? ນີ້ແຫຼະໝາກດຽວ ເຜັດມາໃສເຜັດແທ້? ອ້າວ ໄປພຸ້ນແຫຼະ ໄປເຮືອນຄົກ. ສູດຜູ້ເຖົ້າຜູ້ເພິ່ນຕຳຫຸ່ງ ແມ່ນເພິ່ນຊິຢາກໃສ່ຫຼາຍແລ້ວ ໝາກນາວ ໝາກເລັ່ນ ຈວກພໍ ຕະກີ້ນີ້ເກືອບເປັນງົວປາແດກ ສົ້ມໝູແດງ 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 ສົ້ມໝາກຂາມ ຂາມນ້ອຍຄັກເດ້. ກິນກໍຢາກແຍະໆໜ້ອຍໜຶ່ງ ໃສ່ໝາກຂາມນະ. ວ່າໄປເຮັດວຽກໂຮງເຮັດ ກໍຕຳຫຸ່ງນີ້ແຫຼະ ຕຳບັດໃສ່ສົ້ມຜັກສຽນ. ເອົ້າ ໃຊ່ ແລ້ວບໍ່ມີສົ້ມຕຳໃສ່ກັນເນາະ ໂອ້ ຄິດມັນຊິກິນໄດ້ຢູ່ບໍ່? ພໍກິນໄດ້ລະເຮັດ ກໍຄືວ່າທຳມະດາສາມັນຕິ. ແລ້ວຂ້ອຍວ່າຫຼາຍຄົນຫຼາຍເຮັດເນາະວ່າ ສຳລັບເຜົາໃສ່ໄກ່ໂລດ. ເອົ າເຜົາຫຍັງມາປີ້ງໄກ່ ແລ້ວກໍຈີກໆໃສ່ ແບບນ້ອຍໆ ຈີກໃສ່ສົ້ມຜັກ. ໂອ້ ແຕ່ວ່າມັນບໍ່ໄດ້ແຊບນຳ ອັນເທົາອັນນີ້ມັນແຊບນຳໄກ່ວ່າ ຖ້າວ່າລາບເທົາໃສ່ໄກ່ແຊບ ໂອ້ຍ ແຕ່ບໍ່ລາບໃສ່ເທົາກໍແຊບແລ້ວ ໄກ່ ມີໄກ່ເນາະ. ໂອ້ຍ ເຈົ້າຂອງວ່າ ໄກ່ເດືອນນີ້ມັນງາມ ເດືອນໜ້າພຸ້ນມັນມັນຄັບ. ແມ່ນໆ ເດືອນໜ້າ ຊ່ວງກ່ຽວເຂົ້ານີ້ ແມ່ນໆ ຄັບ ວ້າ ກິນໝາກນາວລາວມາແລ້ວບາດນີ້ ມາຍາວໆເນາະ ເນາະ ນ້ຳລາຍໄຫຼເລີຍແນວນີ້. ຫິວນອນກະຊ່ວງເລີຍ. ໂອ້ຍ ຫອມຄັກຂະໜາດ. ເປັນເພາະລາວຕັ້ງໃຈຢູ່ ລາວເອົາໝາກນາວມາຕຳໝາກຫຸ່ງໃຫ້ ສົມຄວາມມຸ່ງມາດລາວຢູ່ ຕັ້ງຈິດຕັ້ງໃຈພຸ້ນ. ໂອ້ຍ ຂະເຫຍົາມາແຕ່ໄກເລີຍ. ປາແດກປຸງ ເອົາສຸດສີມືນະແມ່ເດີ. ມັດໃຈພໍ່ຊ່າງໄວ້ໃຫ້ໄດ້ມື້ນີ້. ໂອ້ ຊິແລ້ວລະ ຈັກໜ້ອຍກະລານວມແລ້ວ ບໍ່ເກີນທິດໜຶ່ງສອງທິດດອກ. ເປັນບ້ານລຸງກົບມາແລ້ວກະສີຊາມາໄວ້ແລ້ວກະບໍ່ດົນແລ້ວ. ປືນນີ້ທາສີ ລອງພື້ນອາດຈະແລ້ວຢູ່ ລອງພື້ນນີ້ ລອງພື້ນກັບພາຍໃນອາດຈະໄດ້ທາຢູ່ມື້ນີ້ ຄັນວ່າມາແຕ່ເຊົ້າຫັ້ນນະ. ແຕ່ວ່າຈຸດຍາກທີ່ສຸດຂອງພໍ່ຊ່າງນີ້ຄື ນີ້ ຍາມທາສີເຮົາຕິດກະໂຫຼກ່ອນ ມັນຢາກຍາກ. ແມ່ນ ມັນຊິຍາກ ໃນຫ້ອງນະ. ແມ່ນ ຕ້ອງໃຫ້ໃນຫ້ອງ. ຖ້າວ່າດີແທ້ ຖ້າວ່າເຮົາຊິທາສີ ແມ່ນທາສີກ່ອນ ຕິດກະໂຫຼ. ແມ່ນ. ນີ້ມັນຢາກຍາກໜ້ອຍໜຶ່ງນີ້ ແຕ່ວ່າກະບໍ່ເກີນຄວາມລະມັດລະວັງເຮົາດອກ. ກໍຈະໃຫ້ມັນຍ່ອຍຫຼາຍ. ແມ່ນ. ຍ່ອຍໜ້ອຍໄດ້ຢູ່ ຍ່ອຍເດັກໜ້ອຍໄດ້ຢູ່ ຄັນຍ່ອຍຫຼາຍມັນບໍ່ງາມ. ເກັບໄປລ້າງໃໝ່ຫັ້ນລະ. ເຈົ້າບໍ່ເຄີຍເຮັດບໍ່ບົວ? ບໍ່ເຄີຍເດ້. ປະກະຕິໄປນຳເຂົາ ນ້ອງເຂົາ ຫຼາຍເທື່ອເຂົາປາເຮັດກໍໄດ້. ໄດ້ຢູ່ ຄັນເຮືອນເອງເຮັດເອງນະ ບໍ່ໄດ້ຈ້າງໃດ. ໂອ້ ເຈົ້າຈ້າງເຂົາ ເຂົາກໍເຮັດຕົ້ນລະ 3-4 ພັນຜູ້ໃດ. ບໍ່? ເອີ ເຮັດເປັນຊັ້ນເປັນ ເຂົາມັກສະອາດ ເຂົາບໍ່ມັກ ເອົາໄມ້ໂລດ ມັນສະບາຍ ຍິງໃສ່ຕັບໆ. ເອີ ປູນຄັນເຮົາເຮັດຄົມມັນຍັງຫຼາຍເທື່ອ ມັນແຕກໆ ສາຍເນາະ. ແມ່ນແຫຼະ. ໄມ້ເຮົາມັກເຮັດແກ້ວ ເຮັດຕົ້ນໄມ້ ໂອ້ ເຂົາເຮັດຂາຍກັນສະບາຍ. ແມ່ນ ມາຄວບໃສ່ໂລດ. ໃສ່ ໃສ່ ແລ້ວ ແລ້ວສ່ຳນີ້ ເຮັດບໍ່ໄດ້ຍາກ. ເຮັດເອງມັນຍາກ. ຢ່າງແລ້ວນີ້ກະໝົດສ່ຳນີ້ແຫຼະ ຕົບແຕ່ງເສົາ ພີ່ນ້ອງເອີຍ. ໂອ້ ບ່ອນອື່ນບໍ່ໄດ້ແຕ່ງເລີຍ ຄັນຈະພາໂບກໃຫ້ນະ. ບໍ່ ແຕ່ງເລີຍນະ. ເຮືອນຫຼັງນີ້ພິເສດເນາະ ເຮືອນຫຼັງນີ້ເນາະ. ພະຍາຍາມຢູ່ ເພິ່ນກໍງົບເພິ່ນບໍ່ຫຼາຍ. ເອີ ກໍສຸດທີ່ຈະເຮັດໃຫ້ລູກຢູ່ພຸ້ນລະ ເຂົາໃຫຍ່ມາໜ້າມາໃນ ເຂົາປົວແປງເອົາ. ໂດຍ. ເຂົາກໍນຳມືຢູ່ໄດ້ຢູ່ລອດ ໃຫ້ເຂົາຢູ່ດີມີແຮງກັບເຂົາໂຮງຮຽນແຫຼະ. ບໍ່ໄດ້ໂທຫາພໍ່ ຄືນນີ້ໂທຫາພໍ່ເພິ່ນເຮັດ. ເອີ ມັນເປັນໂທລະສັບ ມັນຕາຍໂທລະສັບ. ໂດຍ. ໂທລະສັບເພິ່ນຊິມີຫາເທື່ອໜຶ່ງ. ເອີ ເສຍ. ເພາະຊ່ວງນີ້ຄືເວົ້າແຫຼະເນາະ ເພິ່ນມີພໍ່ເພິ່ນຂຶ້ນໄປຢູ່ນຳເດ້. ອໍ ນັ້ນບໍ່? ເອີ ແຕ່ວ່າຍັງເປັນກະແສດຣາມາຮືຮາຢູ່ຫັ້ນ ແລ້ວ. ແມ່ເພິ່ນຜູ້ຢູ່ໄທເພິ່ນກໍໂທມາບໍ່ພໍໃຈເນາະ. ແລ້ວ. ນີ້ແຫຼະ ເຮັດໄດ້ຊັ້ນ ປະກັນແລ້ວມັນບໍ່ວິດນະ. ເພິ່ນຍັງທ່ຽວວົກໄປວຽນມາຢູ່ວ່າຊັ້ນ. ໂອ້ ໄປໄກພຸ້ນລະນະຄອນ ມັນເຂົ້າໄປຂອງມັນ. ແມ່ນ. ຍາກເດ້. ຮະ ເຊັດບາດນີ້ ເປັນງົວບາດນີ້ ຜົມລົກຜົມລົນ. ອໍ ຈະວ່າຕຳຫຸ່ງນີ້ຈົນມຸ່ນເນາະ. ແຕ່ຍຳພຸ້ນແຫຼະລູກເອີຍ. ບໍ່ ເຂົ້າໂພດ. ບໍ່ແມ່ນເອົາພາເບຍມາເຮັດນ່ອງຂູດເອົາໂລດນະ. ນັ້ນແຫຼະ. ອໍ ແຕ່ສຸຂ້ອຍເຮັດຈອນຊອຍເອົາພາເບຍນະ ກໍຂູດເອົາ. ນີ້ບໍ່? ອ່ອນໆ ຄັບ. ໂອ້ ຄັກປານຫຍັງບາດນີ້. ນີ້ຂຶ້ນຍາກໜ້ອຍໜຶ່ງເນາະ ມັນບ່ອນໜຶ່ງແຫ້ງ ບ່ອນໜຶ່ງນີ້. ນີ້ແຫ້ງ ກະດາດຊາຍເພິ່ນຖືຢູ່ ຈ້ອງຜູ້ຍັງກໍສະບາຍ. ນີ້ເຮົາສີກັນເອົາເດ້. ເປັນແຫ້ງກ່ອນ ປາມັນແຫ້ງກ່ອນ ຍັງປຽກຢູ່ ຢາກເຫັນຍາກ ມັນຍ່ວຍລະ. ເອີ ມີແຕ່ວ່າລະມັດລະວັງຫັ້ນແຫຼະ ເພາະວ່າຖືກຂອບຖືກຫຍັງມັນຢາກໄປບໍ່ໄດ້. ໂຕນີ້ແຫຼະ ສຸດສີມືພໍ່ຊ່າງແຫຼະ. ສ່ຳທີ່ເຮັດໄດ້ພໍ່ຊ່າງວ່າເນາະ. ຢ້ານຄືຕາເຈົ້າຂອງເນາະ. ບິດຄືຫອຍຂຶ້ນຄັນໄດຕິນ້ອຍ. ໄດ້ໂຄ້ງໂຄ້ງ. ບໍ່ໂດນ ບໍ່ໂດນ ມື້ອອກພັນສາ ໄດ້ຢູ່ ບິດ ບິດຄືນ້ຳທ່ຽງ ຈັບໄປຕາມຄູມັນຫັ້ນລະ ຢູ່ນຳນ້ຳທ່ຽງແຫຼະ ຢູ່ລອດ. ນີ້ກໍຖາມເບິ່ງບາດກົບເນາະ ອໍ ໂຫດຮ້າຍເດ້. ຮຽບຮ້ອຍບໍ່ບາດ? ເອີ ນັ້ນແຫຼະ ແຊບ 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 ແຊບບໍ່ແຊບກໍບໍ່ຕ້ອງກິນ ແຊບ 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 ອະຮ່ອຍ ອະຮ່ອຍດີ. ບາດນີ້ ໂອ້ ທຳມະຊາດ ທຳມະຊາດບວກຄົນ ໄປ ເຮັດບາດນີ້ ຕຳບັກຫຸ່ງປີ້ງ ເອົາ ເອົາ ນ້ຳມາແຕະ ແຊບແທ້ນີ້ ຊີມເບິ່ງດູ ອັນນີ້ຍັງມີສີສັນ ເຫັນຄົນກ່ອນ ຕອນທີ່ພໍ່ແມ່ເພິ່ນຕຳຂີ້ເຜືອນະ ແບບ ຕຳບັກຫຸ່ງປີ້ງ ອັນບໍ່ໄດ້ມີອີ່ຫຍັງກໍກິນເປັນຕາແຊບເລີຍເດ້ເພິ່ນນະ ບໍ່ ອື້ຫື ຣີວິວແດ່ ນ້ອຍ ກິນໄດ້ທຸກຊອດ ຍັງຊະແມ່ ແຊບບໍ່ ໄລ່ເຮີຍ ຈຸກ ບໍ່ເຊັດກໍເຊັດ ເຊັດ ເຊັດ ແຊບຫຼາຍແທ້ ຫອມແທ້ ແບບຕຳແບບບ້ານໆເຮົານະ ກິນໄດ້ໜ້ອຍ ຄຳໃຫຍ່ໆໜ້ອຍ ຄຳໃຫຍ່ໆ ເຫັນໝັງ ເອີ ເຮົາສົມມຸດມາກິນ ແຊບແລ້ວເນາະ ເຮັດກິນ ເຮັດກິນສົມກິນເລີຍ ເຈົ້າວ່າ ໂອ້ຍ ລ້ຽງລູກຈົນໃຫຍ່ຕັ້ງຫຼາຍຄົນ ແມ່ນວ່າໃຫຍ່ກໍໃຫຍ່ຕາມມີຕາມເກີດເລີຍ ແມ່ວ່າກຳລັງໄປໄດ້ດີເລີຍນະ ປາແດກອັນນັ້ນ ປາແດກປຸງ ໂອ້ ປາແດກປຸງແຮງຄັກ ບາງຄົນກໍວ່າໃສ່ປາແດກອັນຖົງ ປາແດກຕວງ ປາແດກ ແມ່ນ ປາແດກຕວງແຊບ ປາແດກປຸງ ມັນຊິຫອມ ມັນຢາກຈືດໆ ປາແດກກັບ ປາແດກປຸງນີ້ມັນຈັກ ມັນບໍ່ຢາກຄັກປານໃດ ມັນໜຽວໆ ແບບໃດແບບໜຶ່ງບຸ ຄັນປາແດກຕວງ ປາແດກເຂົາໃສ່ຖົງຂາຍນະ ໂອ້ ຄັກໂຕນະ ປາແດກເຮົາດອງ ກ້ອຍແຈ່ວກ້ອຍຫຍັງກໍ ໂອ້ ສຸດຍອດໝົດນະ ລູກກໍມັກຄືກັນກັບແມ່ນະ ມັນນ້ອງນ້ອຍ ຊົ່ວຫວານ ປາແດກອັນນີ້ວ່າເຮັດ ກິນ ກິນ ພີ່ນ້ອງເນາະ ຂ້າວມ້ຽນ ຂ້າວມ້ຽນ ໂອ້ ມ້ຽນຢູ່ສູງໆ ກໍຍັງຂຶ້ນ ວ່າປາແດກຄືແບບນ້ຳລົດລາວມາຂາຍກິນນະ ມື້ອື່ນ ມື້ອື່ນ ມີແບບແຜນຊິໄປຫານ້ອງພັດຊາ ມື້ອື່ນໄປແກງ ໄປຊື້ເຄື່ອງຫຍັງເນາະ ໂອ້ ລໍມາໃສ່ແກງໄມ້ ວາງແຜນກັນໄວ້ຄັກແນ່ ແລ້ວເປັນຈັ່ງໃດນ້ອງພັດຊາ ພັດຊີນະ ຄົນແບບໃດນະ? ກະນີ້ແຫຼະ ເບິ່ງໃນຄລິບນ້ອງພັດໄຊເດ້ ກໍທີ່ຢາກຂຶ້ນໄປ ນ້ອງພັດໄຊວ່າຂຶ້ນໄປດັນໆຊ່ອຍກັນເດີອ້າຍເດີ ເພາະວ່ານ້ອງເພິ່ນກະ ຢາກໃຫ້ໄດ້ຮັບຄວາມຊ່ວຍເຫຼືອເນາະ ເອີ ນ້ອງເພິ່ນກະກຳລັງຊິໄດ້ຕໍ່ເຕີມເຮັດເຮືອນເຮັດຊານນີ້ແຫຼະເນາະ ບັດນີ້ກະບໍ່ໄດ້ຄ່ອຍມີຜູ້ໃດຂຶ້ນໄປຊີ້ນະ ໄປເທື່ອເພິ່ນເນາະ ເນາະ ເບິ່ງອີກເກອີກມຸມກະງາມພີ່ນ້ອງເນາະ ຄັກຄືກັນພີ່ນ້ອງເອີຍເນາະ ໂຕ ຄັກແລ້ວ ງາມແລ້ວບາດນີ້ ງາມກວ່ານີ້ເຮັດເອົາເອງເນາະ ພໍສ້າງຊຸດສີມືຊ່ຳນີ້ ງາມກວ່ານີ້ເຮັດເອົາເອງເດີນ້ອຍເດີ ຕີໄດ້ໜ້ອຍ ເພາະພໍສ້າງມັນແລ້ວນີ້ ບ່ອນໃດຍັງບໍ່ມັກ? ໂທລະສັບ ໂທລະສັບໃຜ? ລະລາຍແລ້ວ ບໍ່ ຂາດແລ້ວ ສຽງກະໂຫຼງຄວາຍກະໂຫຼງງົວ ບ່ອນແຖວລຸ່ມພີ້ແຫຼະ ບ່ອນນ້ອງນ້ອຍຊິຕີຢູ່ເທິງ ຕີໄວ້ຢູ່ເທິງນີ້ ກະຕີເປັນຕີເອົາຢູ່ລຸ່ມ ໂອ້ຍ ເທິງງາມແລ້ວ ເອີ ງາມເນາະ ຍັງແຕ່ຢູ່ລຸ່ມເນາະ ເອີ ງາມເບິດຄັກເບິດນັ້ນແຫຼະພີ່ນ້ອງເອີຍ ແມ່ ເບິດໃສ່ບໍ່ຕຳຫຸ່ງແລ້ວນະ ເອີ ໜ້ອຍຍອມ ແນວສອງຖົງ ຟອງນ້ຳສອງອັນ ແລ້ວກະປູ ຍອມລະໜ້ອຍ ບໍ່ຍອມກໍໂພດໂພແລ້ວ ເກີນມະນຸດມະນາແລ້ວ ກິນເຂົ້າຈີ່ກໍເບິດເລີຍກ່ອນ ອັນນີ້ ວຽນອີກແລ້ວເດ້ ກິນນີ້ກິນນ້ຳເລີຍ ໄມ່ບອກເຫັນເນາະ ບໍ່ມີ ໄດ້ເຫັນຢູ່ໜ້ອຍ ຢູ່ທາງບ້ານນັ້ນພຸ້ນລະ ອີຫຍັງນະ ໝາກກະເສດ ໂອ້ ເຮືອນສາມີກໍຫຼາຍ ເຂົາວ່າໝາກກະຖິນ ເອີ ເຮືອນສາມີກໍຫຼາຍ ເອີ້ນໝາກກະເສດ ເອີ້ນໝາກກະຖິນນັ້ນແຫຼະ ກະຖິນລືມຖິ່ນ ໝາກກະເສດນະຄື ແມ່ວ່າມັນບໍ່ອອກນະ ມັນບໍ່ໄດ້ ມັນດາງ ລຶກໃຫ້ເນາະ ໂຕນຕຶ້ມໄປລອງລົດ ມັນກະຖິນນຳເຮືອນ ຄັກອີ່ຫຼີ ເອົາເຮີ້ຍ ເຈົ້າກະເຮີ້ຍ ເອົາບໍ່? ເອົາຫຍັງເຮີ້ຍ? ແນ່ເນາະ ເກາະແຣັບເຕີນະ ເອົາບໍ່? ແນ່ ເອີຍ ໃບລາວຂັບ ອໍ ໂຕ ໝູ່ພາກັນເວົ້າພື້ນຢອກລົດອອກລາງ ໃຫ້ຢືມເດ້ ພໍໃຊ້ໜີ້. ເຈົ້າກະ ບໍ່ ບໍ່ ເຈົ້າກະເອົາໂອໂຕ້ໃຫ້ຂ້ອຍແດ່ ເພາະຂ້ອຍ ບໍ່ ຄັນໜຶ່ງ ຊື້ໃຫ້ຜູ້ລະຄັນນີ້ ບໍ່ ບໍ່ຢືມດອກ ຊິຂໍເດີ ພໍໄດ້ໃຊ້ໜີ້ນີ້. ຊື້ມາແລ້ວເປັນພວງຢູ່ ອັນນີ້ໄດ້ຄັນໜຶ່ງ 30 ພຸ້ນນະ. ທົ່ວແລ້ວ 30 ກອງລິດນີ້ກະ ແສນປາຍ ເປັນແສນພຸ້ນໃດ໋. ຄັນນ້ອຍໆເດ້ ຄັນ 25 ພັນຫັ້ນເດ້ ເຈົ້າຂອງ. ແຊບວ່າຊັ້ນ ແຊບແບບລອດລົ້ມລອດຕາຍເລີຍ. ແຊບແບບເອົາຊີວິດລອດ. ວ່າຊັ້ນ. ອອກໜ້າຊ່ວງນີ້ແຫຼະ ຍາມ ນ້ຳລາຍໄຫຼເຍີ້ມ. ເພິ່ນຢາກໄດ້ອາຍຄະລຳ ກິນໄດ້ເບິດຫັ້ນນະ ຄະລຳແຕ່ຍາມບໍ່ຢາກ ຄະລຳແຕ່ຍາມມັນເຈັບແໝ່ ຄັນຊິວ່າແລ້ວກໍໄດ້. ຖ້າໂດນເຂົາວ່າກິນແລ້ວມັນລົງ. ຮະ? ໂອ້ຍເນາະ ບັດມື້ໃດມັນເປັນແລ້ວຈະບໍ່ເຂົ້າຂຶ້ນມາເດີ. ໂດຍ ໂດຍ ແມ່ ໝາກອຶນະ ມື້ໃດມັນເປັນຕາພາຍມາກໍພາຍເດີ. ເອີ ມື້ໃດກໍໄດ້. ເອົາ ຄົນວ່າຕ້ອງໃສ່ໝາກພ້າວເຫລອ? ໝາກພ້າວ ໝາກອຶ ໝາກພ້າວ ໝາກອຶ ໃຊ່ກັນ. ວ່າເຂົາຈະໝາກພ້າວມາເຫລອ? ເຂົາໝາກພ້າວເອງ. ເພິ່ນບໍ່ມາມື້ອື່ນ ເຮົາກໍບໍ່ພາກເອົາແລ້ວເນາະ. ວ່າບໍ່ ຊິບໍ່ພາກ ໂອ້ຍ ໃຈຮ້າຍໃຈດຳແທ້. ບາດລູກເຂີຍພາກເມືອໃຫ້ໄດ້ ບັດເຮົາພາກເມືອບໍ່ໄດ້. ບໍ່ໄດ້ແລ້ວເນາະ. ໃຫ້ໝາກໃຫຍ່ເນາະ. ລຳອຽງ ຄືວ່າແຫຼະ ຜູ້ບ່າວເພິ່ນເດ້ເນາະ. ຄືວ່າແຫຼະ ລູກເຂີຍເພິ່ນເດ້ ເຂີຍຫຼ້າເນາະ. ເຮັດນາໝານເຂົ້າ ພີ່ນ້ອງເອີຍ. ໝານຢູ່ແຕ່ໃນເລົ້າແມ່ເຖົ້າຫັ້ນແຫຼະ ວ່າຊັ້ນ. ບ່ອນອື່ນກໍບໍ່ໝານເດ້ ໝານຢູ່ແຕ່ໃນແຈເລົ້າຫັ້ນ. ເຮີ້ຍ ໝົດຕຳຫຸ່ງແລ້ວກໍໄດ້ເນາະ. ສົມຄວນແກ່ເວລາແລ້ວລະ ນ້ອງພັດຊາພັດຊີຄືຊິບໍ່ໄດ້ໄປ. ມື້ໜ້າມື້ໃນຈັ່ງວ່າກັນເນາະ. ໂດຍ ຟ້າວໄປໃສ? ປວດຂີ້ບໍ່? ຮະ? ນັບມື້ນັບວັນແຮ່ງກະເຕັກກະຕ່ຳເຂົ້າ ພີ່ນ້ອງເອີຍ. ຄືວ່າແຫຼະ ເຮືອນກໍມັນແລ້ວ ມັນເບິດແນວເຮັດແລ້ວເດ້ເນາະ. ແຕ່ມີແນວເຮັດ ມີແນວນີ້ກໍຍັງຊິວ່າກັນອີກແບບໜຶ່ງ. ອັນນີ້ຫຍັງມັນກໍມີຄົບມີພໍເບິດລະ ເລື່ອງບ້ານເຮືອນຊານນ້ອງນ້ອຍນີ້ກໍໄດ້. ຍັງກໍບໍ່ຕ້ອງຊ່ອຍດອກ ໄປຊ່ອຍຜູ້ທຸກຍາກກວ່ານີ້ດີກວ່າ. ເຮົາກໍທຸກໄດ ໋. ທຸກຫຍັງ? ທຸກ ໂອ້ ທຸກຄົນລະແບບເດ້. ທຸກຫຍັງເອົາ? ທຸກບໍ່ໄດ້ຫ້ອງນ້ຳເດ້. ທຸກບໍ່ໄດ້ຫ້ອງນ້ຳເດ້ ຫ້ອງນ້ຳໂຕມີຮອບພີ້ຮອບແດນ. ແຂກມາເດ້. ແຂກມາກໍໄລ່ເຂົ້າປ່າແລ້ວ. ບໍ່ມີເຂົ້າກິນ. ນາກໍເຮັດຍັງບໍ່ມີເຂົ້າກິນ. ມັນບໍ່ພໍ. ໄປໃສເບິດຍັງບໍ່ພໍ? ກິນມາລະ ກິນເບິດ. ເອີຍເນາະ ໂອເຄ ໂອເຄ ພີ່ນ້ອງເອີຍ ບໍ່ຍືດບໍ່ຍາວເນາະ. ເອົາ ລ່ຳລາກ່ອນພີ່ນ້ອງເອີຍ ຄືຫາງລີງນີ້ແຫຼະ. ຂອບໃຈເດີ. ເອົາ ລ່ຳລາກ່ອນພີ່ນ້ອງເອີຍເນາະ. ໂດຍ ໂດຍ ສະບາຍດີ ສະບາຍດີ ໂດຍ ໂດຍ ສະບາຍດີເດີ.